ອ້າວ ສະບາຍດີ ແລະ ສະຫວັດດີປີໃໝ່. ມື້ນີ້ຊິພາທຸກຄົນໄປຜູກແຂນເນາະ ປີໃໝ່ເນາະ. ບ້ານຂ້ອຍລະບໍ່ມີບ່ອນທ່ອງທ່ຽວເນາະ ໄປຕາມບ້ານຕາມເມືອງນີ້ລະເນາະ ໄປຕາມບ້ານຕາມເຮືອນໃຜເຮືອນລາວນີ້ເນາະ. ເອົາ ແລ້ວກະຊິພາທຸກຄົນໄປຜູກຄໍຕໍ່ແຂນເຂົາເລີຍເນາະ ມື້ນີ້ເນາະ. ໄປ. ເຂົາເຈົ້າກຳລັງກະກຽມເນາະ ຕ້ອນຮັບປີໃໝ່ວັນສົງການເນາະ ຕ້ອນຮັບໂຊກຮັບໄຊເນາະທຸກຄົນເນາະ. ກຳລັງຮັບປະທານອາຫານເນາະ ຖືວ່າສົດໆເນາະທຸກຄົນເນາະ. ກະກຽມວ່າງ່າຍຊະເນາະ ຖືວ່າເປັນຮີດຄອງປະເພນີຂອງຊົນເຜົ່າບ້ານຂ້ອຍເນາະ ຄືເຂົາ ທຸກໆປີເຂົາເຈົ້າອາດຈະໄດ້ເຮັດເນາະ ຖືວ່າໃຫ້ມັນຢູ່ດີມີແຮງໝັ້ນຍືນຊະເນາະ. ກຳລັງສັງສັນເນາະ ກຳລັງກິນເຂົ້າເນາະທຸກຄົນເນາະ. ຖືວ່າແຕ່ລະບ້ານກະບາງຄອບຄົວກະເຂົາເຈົ້າຜູກເນາະ ບາງຄອບຄົວເຂົາເຈົ້າກະບໍ່ຜູກເນາະ ຖືວ່າ ເອົາ ແລ້ວກະເຂົ້າໄປດື່ມເຫຼົ້າດື່ມເບຍນຳເຂົາເຈົ້າຊະກ່ອນເນາະ. ຂໍໂທດຂໍອະໄພເນາະ ທີ່ຄົນໃດທີ່ບໍ່ໄດ້ກິນເຫຼົ້າກິນເບຍເນາະ. ມາກິນເບຍນຳກັນທຸກຄົນ. ຮ້ອນຢູ່ ຍັງຮ້ອນນະ. ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ເຈົ້າຂອງວ່າແມ່ນ ໃຫ້ເຮວຄວາຍ ໃຫ້ຢາວໃຫ້ຊ້າງເດີ ຂໍໃຫ້ຄວາມໃຫ້ເງິນ. ຖືວ່າໃຫ້ລາໃຫ້ພອນເນາະ ໃຫ້ອາຍຸໝັ້ນຂວັນຍືນ ໃຫ້ສຸກໃຫ້ດີເນາະ ສຳລັບວັນສົງການເນາະ ຖືວ່າທຸກໆປີເນາະ ແຕ່ມັນເປັນບາງຄອບບາງຄູ່ເນາະ ຖືວ່າວ່າງ່າຍຊະ ຖືວ່າຂ້ອຍກໍຈະໄດ້ຖ່າຍເທົ່າຄອບຄູ່ນີ້ລະ ເພາະວ່າຖ່າຍໄປຫຼາຍຢ້ານຄລິບຍາວເນາະ ເພາະວ່າຍັງຊິໄດ້ລົງໄປສົງພະນີ້ເນາະ. ເອົາ ລໍລຸ້ນເຂົາເຈົ້າກະກຽມເນາະ ຊິກຽມຜູກແຂນເນາະ. ອັນນີ້ຄືພາຂວັນເນາະ ພາຂວັນເຂົາເຈົ້າເນາະ ກຽມຜູກແຂນເນາະ. ເອົາ ແລ້ວກໍລໍລຸ້ນເຂົາເຈົ້າຜູກແຂນຊະກ່ອນເນາະ ຈຶ່ງລົງໄປສົງພະສົງເຈົ້າເນາະ. ເຖິງເວລານີ້ກະເຖິງເວລາເຂົາເຈົ້າຜູກຄໍຕໍ່ແຂນແລ້ວເນາະ ຖືວ່າຜູກແຂນປີໃໝ່ຮັບໂຊກຮັບໄຊທຸກຄົນເດີເນາະ. ຖືວ່າບໍ່ໄດ້ຍິນສຽງຫຍັງກະຂໍໂທດຂໍອະໄພເດີ ເພາະວ່າຂ້ອຍບໍ່ໄດ້ພາກສຽງເນາະ ຂ້ອຍເວົ້າສຽງສົດເລີຍເນາະ. ຖືວ່າເຂົາເຈົ້າກຳລັງຜູກຄໍຕໍ່ແຂນທຸກຄົນເດີເນາະ. ກະຍ້ອນອະດີດເນາະ ແບບຜົວໃໝ່ເມຍໃໝ່ກັນແມ່ນເນາະ ຖືວ່າປີໃໝ່ນີ້ເນາະ. ບັນຍາກາດກະປະມານນີ້ທຸກຄົນເລີຍເນາະ ແຕ່ວ່າຜິດພາດອັນໃດກະຂໍໂທດຂໍອະໄພທຸກຄົນເດີເນາະ. ຖືວ່າວິຖີຊີວິດຂອງໝູ່ບ້ານຂ້ອຍເນາະ ຖືວ່າກຳລັງເມົາກະມີເນາະ ຖືວ່າກຳລັງສັງສັນກະມີ ສັງສັນແລ້ວກະຜູກຄໍຕໍ່ແຂນກະມີເນາະ. ເອົາ ຊິຍ່າງໄປທາງເໜືອກ່ອນເນາະ ຖືວ່າໄປມຸມເໜືອກ່ອນທຸກຄົນເລີຍເນາະ. ເນາະ ອັນນີ້ຖືວ່າເຈົ້າບ່າວເຈົ້າສາວເນາະ ຖືວ່າປີໃໝ່ປີນີ້ກະຖືວ່າມີຫຼາຍອັນຫຼາຍຢ່າງເນາະ ຖືວ່າເປັນຄູ່ຮັກຄູ່ແພງຄູ່ໝັ້ນເນາະທຸກຄົນເນາະ ວ່າເນາະ ເຈົ້າບ່າວເຈົ້າສາວທຸກຄົນເດີນີ້ເນາະ ຖືວ່າສະໜຸກມ່ວນຊື່ນທຸກຄົນເນາະ. ເອົາເນາະ ອັນນີ້ກະຖືວ່າຄູ່ຮັກຄູ່ແພງເນາະ ຖືວ່າເປັນຄູ່ຊີວິດຂອງເຂົາເຈົ້າເນາະ ແລະເຈົ້າບ່າວລະອາຍຸປະມານ 80 ເນາະ ເຈົ້າສາວລະອາຍຸປະມານ 40 ເນາະ ຖືວ່າວິຖີບ້ານເຮົາເນາະ ສ່ຳນີ້ເນາະ. ຖືວ່າເໝາະສົມກັນຢູ່ເນາະທຸກຄົນເນາະ. ເດີເນາະ ຖ້າວ່າອາຫານການກິນບໍ່ທຸກບໍ່ທັນ ກິນບໍ່ພໍ ພໍມາທ້ອງເນາະ ບໍ່ແຊບບໍ່ໂນ ຂໍອະໄພໂທດນຳບັນດາທ່ານບັນດາສະຫາຍຍາດຕິພີ່ນ້ອງ ທີ່ມາ ຍາດ ທີ່ສະຫຼະເວລາ ຍາດເວລາມາຫາຜູ້ຄອງຜູ້ແຂນຂ້າພະເຈົ້າເນາະ ແລະ ຊັ້ນຂ້າພະເຈົ້າກໍຂໍພອນໃຫ້ບັນດາທ່ານບັນດາສະຫາຍຍາດຕິພີ່ນ້ອງ ຜູ້ຢູ່ໃກ້ຢູ່ໄກ. ເອົາເນາະ ເຖິງເວລາຜູກຄໍຕໍ່ແຂນ ແລ້ວກະເຈົ້າບ່າວເຈົ້າສາວ ອັນເປັນຄູ່ຄີງເຮງນາ ແລ້ວກະຖືວ່າມາກິນເຂົ້າເນາະ ມື້ນີ້ເນາະ ຮັບປະທານອາຫານເອງເນາະ. ຖືວ່າອາຫານກະຖືວ່າປະມານນີ້ທຸກຄົນເນາະ. ອາຫານກະເວົ້າທຸກຄົນເນາະ ປະພາຍຊີ້ນປາເນາະ ຂໍໂທດຂໍອະໄພເດີເນາະ ຖືວ່າຖ້າຫາກຜິດພາດກັນເນາະ. ອັນນີ້ກະມາເບິ່ງບັນຍາກາດຂ້າງເໜືອເນາະ ເຂົາເຈົ້າກຳລັງຮັບປະທານອາຫານຄືກັນເນາະ ນີ້ກະເນາະ. ຖືວ່າວິຖີຊີວິດຂອງຊົນເຜົ່າບ້ານຂ້ອຍກະປະມານນີ້ທຸກຄົນເນາະ. ແຕ່ກ່ອນຂ້ອຍກະວ່າຊິລົງໄປສົງພະເນາະ ມາຖາມເຂົາເຈົ້າ ເຂົາເວົ້າວ່າລົງສົງພະແລ້ວ ລາວຂໍໂທດຂໍອະໄພທຸກຄົນເດີເນາະ. ໄປເຮັດຈັ່ງໃດເນາະ ມັນບໍ່ທັນ ແລ້ວກະຖືວ່າບໍ່ທັນ ຂໍໂທດຂໍອະໄພທຸກຄົນເດີເນາະ. ສິ່ງທີ່ເວົ້າຜ່ານມາເນາະ ຖືວ່າເວົ້າຊິລົງສົງພະກະໄປລົງເນາະ ປະມານນີ້ເນາະ. ເຂົາເຈົ້າກຳລັງຮັບປະທານອາຫານເນາະທຸກຄົນເນາະ. ເຂົາຍັງໄປໂຄ.